ຖ້າພົບປ້ຳນ້ຳມັນປິດ ຫຼື ຂາຍເກີນລາຄາ, ແຈ້ງສາຍດ່ວນກະຊວງອຸດສາຫະກຳ ແລະ ການຄ້າ ເບີໂທລະສັບ 020-2225-9418 ຫຼື 020-5561-5256. ເພື່ອຮັບປະກັນການສະໜອງນ້ຳມັນເຊື້ອໄຟໃຫ້ເປັນປົກກະຕິ ແລະ ປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້ ໃນທ່າມກາງສະພາບການທີ່ພາກພື້ນຕາເວັນອອກກາງມີຄວາມບໍ່ສະຫງົບ, ກະຊວງອຸດສາຫະກຳ ແລະ ການຄ້າ ຂໍແຈ້ງປະຊາສຳພັນມາຍັງພໍ່ແມ່ປະຊາຊົນ ແລະ ຜູ້ຊົມໃຊ້ລົດໃຊ້ຖະໜົນທຸກທ່ານຊາບວ່າ, ອີງຕາມແຈ້ງການຂອງຫ້ອງການກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 0583/ຫກ ລົງວັນທີ 2 ມີນາ 2026 ທາງກະຊວງໄດ້ວາງມາດຕະການຢ່າງເຂັ້ມງວດ ໃຫ້ທຸກປ້ຳນ້ຳມັນຕ້ອງເປີດບໍລິການເປັນປົກກະຕິ ແລະ ຫ້າມມີການກັກຕຸນ ຫຼື ປະຕິເສດການສະໜອງນ້ຳມັນໂດຍບໍ່ມີເຫດຜົນ. ດັ່ງນັ້ນ, ເພື່ອຮັກສາສະຖຽນລະພາບທາງດ້ານລາຄາ ແລະ ການບໍລິການ, ກະຊວງອຸດສາຫະກຳ ແລະ ການຄ້າ ຈຶ່ງຂໍຄວາມຮ່ວມມືຈາກພໍ່ແມ່ປະຊາຊົນ, ຫາກທ່ານພົບເຫັນປ້ຳນ້ຳມັນໃດມີພຶດຕິກຳດັ່ງຕໍ່ໄປນີ້ຄື: ໜຶ່ງ, ປິດປ້ຳຊົ່ວຄາວ ຫຼື ຖາວອນໂດຍບໍ່ມີເຫດຜົນ ແລະ ບໍ່ມີການຕິດປ້າຍແຈ້ງເຕືອນລ່ວງໜ້າ 3 ວັນ. ສອງ, ສວຍໂອກາດຂາຍນ້ຳມັນໃນລາຄາທີ່ສູງກວ່າລາຄາປົກກະຕິທີ່ລັດກຳນົດ. ສາມ, ປະຕິເສດການຂາຍນ້ຳມັນໂດຍບໍ່ມີເຫດຜົນອັນສົມຄວນ. ຂໍໃຫ້ທ່ານຮີບຮ້ອນແຈ້ງເບາະແສ ຫຼື ຮ້ອງຮຽນໂດຍກົງມາຍັງພະນັກງານກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ຜ່ານໝາຍເລກໂທລະສັບ 020-2225-9418 ຫຼື 020-5561-5256 ສາມາດໂທແຈ້ງໄດ້ໃນໂມງລັດຖະການ. ທຸກການແຈ້ງເບາະແສຂອງທ່ານຈະເປັນສ່ວນສຳຄັນໃນການຊ່ວຍໃຫ້ເຈົ້າໜ້າທີ່ລົງກວດກາ ແລະ ດຳເນີນມາດຕະການຢ່າງເຂັ້ມງວດຕໍ່ຜູ້ທີ່ລະເມີດລະບຽບການ.